ຕີໃຫຍ່ເນາະ. ນີ້ຈະເປັນເຮືອນຄົວພີ່ນ້ອງເນາະ ວາງແຕ່ງຢູ່ແຕ່ງກິນເນາະ ອະນາໄມພ້ອມເນາະ. ອໍ ທາງນີ້ເຂົາມັກສະອາດເດ້ ຄົນເຂດນີ້ນີ້ ມັກສະອາດເດ້. ປູນເບິ່ງແດ່ ຂີ້ເຫຍື້ອນີ້ບໍ່ມີເລີຍເນາະ ຫຍ້າຈົນບໍ່ເກີດພີ່ນ້ອງເອີຍ ທາງນີ້ນີ້ ຫຍ້າຈົນບໍ່ເກີດນະ ເພິ່ນເວລາເສຍອອກເນາະ. ຝົນຕົກດຸ ແລ້ວກະມັນເກີດມາ ແລ້ວກະຊິເສຍອອກອີກ. ຂໍເຂົ້າໄປແດ່ເດີ. ເອົ້າ ນີ້ຈະເປັນເຮືອນຄົວເພິ່ນເດ້. ເອີຍ ຄ່ະ ເຮືອນຄົວເພິ່ນ ເຮືອນຫຼັງໃຫຍ່ເພິ່ນນະ ເຮັດໃໝ່ແລ້ວ. ສ່ວນຫຼາຍເພິ່ນຈະມານອນຢູ່ພີ້ບາດນີ້ເນາະ. ອັນນີ້ຈະເປັນເຮືອນຄົວບາດນີ້. ອັນນີ້ຄອກຫຍັງ? ອັນນີ້ຄອກໄກ່. ໂອ້ ຄອກໄກ່ເພິ່ນ. ໂອ້ ຖືວ່າເປັນຄອກທີ່ວ່າບໍ່ຄືກັບບ້ານເຮົາ. ບ້ານເຮົາຊິຊື້ຕາໜ່າງນຳຫວຽດອ້ອມເລີຍ ແຕ່ວ່າເພິ່ນນີ້ເປັນຄອກແບບຊີ້ພີ່ນ້ອງ. ໄກ່ນີ້ຢູ່ໃນເນາະ ອັດໄວ້ນີ້. ໄກ່. ອັນນີ້ຫວ່າງຕີພ້າ. ໂອ້ ພີ່ນ້ອງ ນີ້ ແບບນີ້ຍັງເອີ້ນນີ້. ເບິ່ງ ຄ່ອຍເບິ່ງແດ່. ອັນນີ້ຄື ຄືຫຍັງ? ແນວເສຍຫຍ້າໄຮ່. ແມ່ນບໍ່? ແມ່ນ. ທາງບ້ານເພິ່ນນີ້ຈະ ພາສາເຈົ້າຮ້ອງແນວໃດ? ອະນວດ. ອະນົວ. ທາງອະດົວ ເປັນເຄື່ອງ ອັນນີ້ນະພີ່ນ້ອງ ເປັນເຄື່ອງອັນຖາງຫຍ້າໄຮ່ນີ້ນະເນາະ. ທາງເຮົາມັນບໍ່ມີ ທາງເຮົານີ້ ຢູ່ທາງເຂດເໜືອທາງໃຕ້ນີ້ມີ ທາງເຈົ້າ ທາງຂ້ອຍບໍ່ມີ. ບໍ່ມີເລີຍ. ເພິ່ນເອົາມາຕີອັນນີ້ເນາະ. ນີ້ ຫວ່າງຕີເພິ່ນກະຈະເປັນລູກກະສຸນປືນໃດ ທີ່ວ່າບໍ່ມີຫົວລະເບີດແລ້ວ. ລູກກະສຸນນີ້ເຂົາຍິງອອກມາແລ້ວມັນແຕກແລ້ວ ແລ້ວເພິ່ນເກັບມານີ້ ເອົາມາໄວ້ຮອງ ເອົາໄວ້ຮອງຕີພ້າຕີມີດພີ່ນ້ອງເນາະ. ໂອ້ ຖືວ່າທົນຂະໜາດໃດນີ້. ອັນນີ້ຮັບຈ້າງເຮັດບໍ່? ບໍ່ ເຮັດເອງ ເຮັດເອງ ເຮັດໃຊ້ເອງ. ໂອ້ ເຮັດ ເປັນເຮັດກໍຕ້ອງຈຳເປັນຈ້າງໝູ່. ໂຕເປັນເຮັດກໍເຮັດເອງເນາະ. ເອົາ ນີ້ກໍຄືເຄື່ອງມືບູຮານ ຫຼືວ່າເຄື່ອງມືເຮັດໄຮ່ເຮັດສວນຂອງຊາວບ້ານເພິ່ນເດ້ເນາະ. ຈະເປັນເຄື່ອງມືທີ່ວ່າເຂົາໄວ້ເສຍຫຍ້າໄຮ່ພີ່ນ້ອງເອີຍເນາະ. ເປັນສັ້ນໆ ກົ້ມເດ້ ກົ້ມແລ້ວກໍເສຍໄປພ້ອມເນາະ. ໂຕນີ້ນີ້ວາງອັນເພິ່ນອັນນັ້ນ. ອັນນີ້ຈະເປັນເຄື່ອງເປົ່າ ເຄື່ອງເປົ່າລົມ ແມ່ນບໍ່? ລົມ ແມ່ນ. ເວລາເຮົາໝູນນີ້ ເຫັນບໍ່? ນີ້ເດ້ ລົມມັນຈະອອກທາງໜ້າພຸ້ນ. ນີ້ ໂອ້ ໂຕນີ້ກໍເຮັດເອງ ປະດິດຄິດແຕ່ງເອງ. ໂອ້ຍເນາະ ວິຖີຊົນເຜົ່ານີ້ພີ່ນ້ອງ ທຸກຢ່າງທີ່ວ່າເພິ່ນມີ ເພິ່ນຈະປັບປ່ຽນມາເປັນອຸປະກອນຂອງເພິ່ນເອງໄດ໋ ປັບປ່ຽນມາເປັນອຸປະກອນເນາະ ໃນການໃຊ້ໃນເຮືອນໃນຊານ. ໂຕນີ້ຈະເປັນເຄື່ອງເປົ່າລົມເວລາຊິຕີພ້າຕີມີດຕ່າງໆເນາະ ເປັນເຄື່ອງເປົ່າລົມ. ນີ້ເຫັນບໍ່? ມັນອອກນີ້ເນາະ ລົມນີ້ເນາະ. ນີ້ ປາກລົມນີ້ ເວລາເຮົາໝູນນີ້ ມັນຊິອອກນີ້ພີ່ນ້ອງເນາະ. ມີດພ້ານີ້ເພິ່ນຈະປະໄວ້ນີ້ ເພິ່ນຈະວາງໄວ້ນີ້ເນາະ ວາງໄວ້ແລ້ວກໍເປົ່າໃຫ້ໄຟມັນແຮງຂຶ້ນ. ຫຼັງຈາກມັນແຮງມັນແດງແລ້ວກໍຈັບມາ ຈັບມາແລ້ວກໍມາປະໄວ້ນີ້ ປະໄວ້ນີ້ແລ້ວກໍເອົາຄ້ອນຕີຕີພີ່ນ້ອງເນາະ. ແມ່ນບໍ່? ອ້າຍເວົ້າຖືກບໍ່? ໃສຊ່າງຕີພ້າຜູ້ນີ້ບໍ່? ເຈົ້າບໍ່ເປັນຊ່າງນະ? ໄປແລ້ວ. ພໍ່ເຖົ້ານັ້ນເປັນຊ່າງນະ. ແລ້ວແຫຼະເນາະ ພໍ່ເຖົ້າເນາະ. ບໍ່ມີວຽກກໍມ້ຽນໄມ້ເນາະທາງນີ້. ຊ່ອຍກັນ. ເອົາ ຄອກໄກ່ ຄອກເປັດ ຄອກໄກ່ ເພິ່ນກໍເປັນແບບນີ້ແຫຼະ. ແລ້ວອັນນີ້ກໍແມ່ນຄືກັນນີ້ ອັນນີ້ໃສ່ໄກ່ເດ້ນີ້. ເວລາຊິເດີນທາງຫຍັງກໍເອົາໄກ່ເຂົ້ານີ້ກໍໄດ້ຄືກັນເນາະ ຫຼືວ່າໃຫ້ໄກ່ຟັກໄຂ່ ເປັນຫວ່າງຟັກໄຂ່ຂອງໄກ່ກໍໄດ້. ຟັກໄຂ່ຟັກລູກກໍໄດ້. ໄດ້ໝົດນີ້ ເຫັນບໍ່? ສານເອງເຮັດເອງ ບໍ່ໄດ້ເສຍເງິນຊື້ຢູ່ນີ້. ລຸ່ມໆສຸດລົງມານີ້ ເຮົາຈະພົບເຫັນເຮືອນແບບຊີ້ພີ່ນ້ອງ ເຮືອນຊົງກຸບແບບນີ້ກໍຍັງຫຼາຍເນາະ ແຕ່ວ່າຢູ່ທາງເຂດເທິງນີ້ກໍຍັງເປັນເຮືອນອັນນັ້ນຢູ່ ເປັນເຮືອນໄມ້ເຮືອນດິນກໍມີແລ້ວເນາະ ແຕ່ວ່າທາງເຂດນີ້ນີ້ ເຮືອນຊົງກຸບແບບດັ້ງເດີມນີ້ກໍຍັງມີຫຼາຍຢູ່ເນາະ. ໂອ້ ໂຕ ສຳບາຍດີ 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 ຂໍຖ່າຍທຳແດ່ເດີ. ຕີພ້າ ຕີມີດ. ໂຕ ເຮັດເອງເນາະ. ເຮັດເອງ ເຮັດເອງ. ໂອ້ ເຮັດເອງ ເປັນຫົວໜ້າ ເຮັດໃສ່ເອງ. ໂດຍ. ສີ່ ຊ່າງຝີມື ຕີເຫຼັກຕີພ້າແຖວທາງນີ້ເນາະ. ແມ່ນ. ເກັ່ງເນາະທາງນີ້. ເກັ່ງເດ້. ອັນນີ້ຊິຕີຫຍັງອັນນີ້? ຕີພ້າເງາະ. ພ້າງໍ. ພ້າເງາະ ພ້າເງາະ. ພ້າເງາະ ໂຕເປັນກ່ຽວໆ ໂຄ້ງໆ ອະບໍ່? ໂດຍ. ໂອ້ ເພິ່ນກຳລັງຕີພ້າງໍຢູ່ພີ່ນ້ອງເນາະ. ປາດໂທ້ ດົນບໍ່ຕີເທື່ອໜຶ່ງ? ບໍ່ໄດ້ດົນເດ້ ລາວຕີເລີຍເລີຍ. ໝົດມື້ນີ້ພໍດີແລ້ວເນາະ. ໝົດມື້ນີ້ຫົກດວງເດ້. ໝົດມື້ນີ້ຫົກດວງ. ຫົກດວງ 10 ດວງກໍມີ. ເກັ່ງເນາະ. ເທື່ອເຫຼັກມັນບາງ 10 ດວງ. ໂອ້ ບາງເທື່ອເຫຼັກບາງໄດ້ 10 ດວງ. ພີ່ນ້ອງ ຖືວ່າເພິ່ນເກັ່ງເຕີບໄດ໋ ເພິ່ນຕີມາດົນແລ້ວ. ຕີມາຈັກປີແລ້ວ? ຕີພ້າຕີມີດ. ດົນແລ້ວ. ໂອ້ ເປັນອາຊີບແລ້ວເນາະ. ແຕ່ອາຍຸອັນນັ້ນ 18 ປີ. ແຕ່ອາຍຸ 18 ປີ. ໂຕ ເອົາເປັນອາຊີບເລີຍ. ເປັນອາຊີບແລ້ວເນາະ. ເຄື່ອງອັນເປົ່າໄຟນີ້ຄັກເນາະ. ຜະລິດເອງ. ຜະລິດເອງນີ້ ເຫັນບໍ່ພີ່ນ້ອງ? ເຄື່ອງເປົ່າໄຟ ຄັກເນາະ. ຄັກ. ໂອ້ ນີ້ ຜະລິດເອງ ເຮັດເອງ ປືນເນາະ ກົ້ນລູກປືນໂລດ ໃນຫ້ອງມັນ ລູກລະເບີດ. ເອົາ ພີ່ນ້ອງເອີຍເນາະ ເວລາເຮົາມາໃນໝູ່ບ້ານເພິ່ນນີ້ ເຮົາຈະເຫັນຫຼາຍ ສຳລັບເພິ່ນຕີພ້າຕີມີດ ຫຼາຍຫຼັງຄາເຮືອນກໍຕີເປັນອາຊີບ ພີ່ນ້ອງເນາະ. ມື້ໜຶ່ງ ຖ້າວ່າເຫຼັກບາງໆນີ້ໄດ້ປະມານ 10 ດວງ ວ່າເຫຼັກໜານີ້ກໍໄດ້ປະມານຫົກດວງເນາະ ສຳລັບໜຶ່ງມື້. ໂຕນີ້ເອົາໄປຂາຍບໍ່? ບໍ່ ອັນນີ້ໃສ່ເອງ. ໃສ່ເອງກ່ອນ. ມີເອົາໄປຂາຍບໍ່? ມີ. ໄປຂາຍໃນເມືອງສະໝວຍນີ້ບໍ່? ໄປຂາຍ ໄປຂາຍ. ໂອ້ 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 ເຂົາ ໄດ້ຫຼາຍກໍໄປຂາຍ ເພື່ອເຮົາໄດ້ໃຊ້. ແສນໜຶ່ງ. ດວງລະແສນ. ເອີ ດວງລະແສນ. ດວງລະແສນໜຶ່ງ. ໂອ້ ດວງໃຫຍ່ເດ້ ດວງນ້ອຍ. ດວງໃຫຍ່. ດວງໃຫຍ່ ດວງນ້ອຍ. ໂອ້ ນີ້ໄດ໋ ແດງໆ ອັນນີ້ເຮົາໄດ້ເພິ່ນຕີນ ໃສ່ກ້ອນຕີໃຫຍ່ໂລດເນາະ. ຫ້ອງຢ່າງນີ້ ກ້ອນຕີປອນ ພີ່ນ້ອງເອີຍ ທຸບລົງແບບຊີ້. ແຕ່ວ່າຕີຫຼາຍເພິ່ນກໍເອົາໄປຂາຍ ຂາຍຢູ່ຕະຫຼາດສະໝວຍ. ເລາະຂາຍໂລດ. ໂອ້ ຢູ່ຮ້ານເລີຍ. ເຂົາຮັບຊື້ເນາະ. ເຂົາຮັບຊື້. ດວງລະແສນກີບ ຫົກດວງກໍ 600,000. ດວງໃຫຍ່ ດວງນ້ອຍ 50. ເອີ ດວງນ້ອຍນະ 50. ດວງແບບທີ່ເຈົ້າຕີນີ້ເດ້ຊະ ດວງເທົ່າໃດແບບນີ້? ເອີ 50 ພັນ. ເອີ 50 ອັນນີ້ກໍ 50. ອັນນີ້ຈະເປັນພ້າງໍ ພ້າງໍ ສຳລັບເອົາໄປໄຮ່ໄປສວນ. ທາງນີ້ເຂົາເຈົ້າໃຊ້ເປັນພ້າງໍເນາະ ໄປໄຮ່ໄປສວນເນາະ. ຄືຕ້ອງໃຊ້ພ້າງໍ ຄືບໍ່ໃຊ້ພ້າຊື່ ເປັນຫຍັງ? ບໍ່ ແບບມັນບໍ່ຖືກນະ ເວລາເຮົາໄປເສຍຫຍ້າມັນບໍ່ຖືກ. ໂອ້ ມັນເກາະບໍ່ໄດ້ ຖ້າພ້າຊື່ນະ. ເອີ ຖ້າວ່າພ້າງໍແລ້ວເວລາເສຍຫຍ້າມັນເກາະສະບາຍ. ແມ່ນ. ເອີ ເອົາ ນີ້ຄືຄວາມຮູ້ດີໆເດ້ ຂອງບັນດາຊົນເຜົ່າເຮົາທີ່ວ່າເພິ່ນໃຊ້ ພີ່ນ້ອງເອີຍເນາະ. ຖ້າວ່າໃຜບໍ່ຮູ້ກໍແປກໃຈວ່າເຫັນແຕ່ຊາວບ້ານເພິ່ນຖືພ້າງໍໄປໄຮ່ໄປສວນ. ເວົ້າແລ້ວມັນໃຊ້ສະບາຍກວ່າເນາະ ສະບາຍກວ່າພ້າຊື່. ໂອ້ ສະບາຍດີອ້າຍ ສະບາຍດີ. ແມ່ນຊົນ ເຮັດຫຍັງນີ້? ຊິແປງອັນເຄື່ອງສີເຂົ້າ. ເຄື່ອງສີເຂົ້າເພ. ແມ່ນ. ໂອ້ ລູກບີນີ້ມັນ ລູກບີແຕກ. ແມ່ນ. ແປງເອງເລີຍເນາະ ບໍ່ຕ້ອງໄປຮ້ານເນາະ. ບໍ່ມີຊ່າງ. ບໍ່ມີຊ່າງ. ແມ່ນ. ຕ້ອງໄດ້ຮຽນເຮັດເອງພີ່ນ້ອງ. ເອົ້າ ນີ້ໄດ໋ ເພິ່ນເຮັດນະ. ແຕ່ວ່າເຄື່ອງສີເຂົ້າເພນີ້ກໍແປງເອງໂລດໄດ໋ເນາະ. ແມ່ນ ມີດອກຢູ່ເມືອງຫາກ ເຂົ້າໄປໄກໂພດເນາະ. ມັນໄກໂພດ ຕ້ອງຈຳເປັນຕ້ອງໄດ້ເຮັດເອງ ແຕ່ງເອງນະ. ນີ້ກຳລັງແຕ່ງ. ຂໍຖ່າຍທຳເຮືອນນີ້ເດີ ເພາະວ່າເຮືອນເພິ່ນນີ້ບໍ່ຄືກັບເຮືອນຫຼັງອື່ນ. ເວລາເຮົາແນມມາໄກໆນີ້ ໂອ້ ສວດຊົງນີ້ຄັກເນາະ. ເຮືອນນີ້ສ້າງໄດ້ຈັກປີລະ? ປີ 2019 ເລີ່ມຕັ້ງ. ເລີ່ມຕັ້ງ. ແມ່ນ. ໂອ້ ເອົ້າ ນີ້ເຫັນບໍ່ ເຮືອນເພິ່ນພີ່ນ້ອງ ເຮືອນເພິ່ນນີ້ປະມານປີ 2019 ເລີ່ມຕັ້ງ 20 ນີ້ຂຶ້ນຢູ່. ແມ່ນ. ໂອ້ ເຫັນເພິ່ນຂຽນໄວ້ໄດ໋ Happy New Year 2020 ອີກໄດ໋. ຄັກເນາະ ເຮືອນຫຼັງນີ້ເນາະ. ເຮືອນເຈົ້ານີ້ບໍ່ຄືເຮືອນຫຼັງອື່ນເລີຍໄດ໋ ຕ່າງກັນເລີຍ ເພາະວ່າມີສີ ຄັນໄດຂຶ້ນນີ້ກະມີສອງຄັນໄດພີ່ນ້ອງ ເຮັດເປັນໂຄ້ງຂຶ້ນເນາະ. ເອົາ ຂໍຖ່າຍທຳໜ່ອຍເດີ ເດີ. ໂດຍ ໂດຍ ເອົາ ເຮືອນຊານເພິ່ນນີ້ ເພິ່ນສ້າງແຕ່ປີ 2019 ພີ່ນ້ອງ ປີ 2020 ນີ້ເພິ່ນຂຶ້ນເຮືອນເນາະ ເປັນເຮືອນແບບສວດຊົງແບບທັນສະໄໝ ແຕ່ວ່າຍັງຮັກສາຄົງເດີມແບບຊົນເຜົ່າຢູ່ເນາະ. ນີ້ ສັງເກດຄັນໄດເພິ່ນນີ້ ບ້ານເຮົານີ້ເຮັດບໍ່ໄດ້ເດ້ແບບຊີ້ນີ້ ແລ້ວກໍບໍ່ເຮັດອີກພີ່ນ້ອງ ເພາະວ່າການເຮັດແບບຊີ້ນີ້ ເຮົາຕ້ອງໄດ້ຕັດໄມ້ຫຼາຍໆທ່ອນເນາະ ເພື່ອວ່າຈະເຮັດໃຫ້ມັນໂຄ້ງຂຶ້ນ. ເຮືອນເພິ່ນນີ້ເພິ່ນກໍທາສີແບບສະໄຕຊົນເຜົ່າເນາະ ຄືມີສີຂາວ ສີຕັບໝູພີ່ນ້ອງ ແລ້ວກະສີຟ້າເນາະ ເປັນລວດລາຍທີ່ວ່າທັນສະໄໝກວ່າເກົ່າເນາະ ທັນສະໄໝກວ່າແຕ່ກີ້ຫັ້ນນະ ແລ້ວກະບໍ່ຄືໝູ່ຢູ່ໃນບ້ານນີ້ກະເນາະ ຄັກໄປອີກແບບພີ່ນ້ອງ. ຜັດເຂົ້າ ຜັດເຂົ້າຢູ່ເນາະ. ເຄື່ອງສີເຂົ້າເພໄດ໋ ເຄື່ອງສີເຂົ້າເພໄດ໋ ເພິ່ນຕ້ອງໄດ້ຕຳເອົາພີ່ນ້ອງເນາະ ຕຳເຂົ້າເອົາ. ອັນນີ້ກໍແມ່ນເພິ່ນກຳລັງຜັດເຂົ້າຢູ່ ເພິ່ນຜັດເຂົ້ານີ້ ຄືເພິ່ນເກັບເອົາເສດເຟືອງເນາະ ເສດເຟືອງແບບຊີ້ ແລ້ວກໍເສດເຂົ້ານີ້ອອກມາພີ່ນ້ອງ ມາປະໄວ້ ມາໂຮມໄວ້ຢູ່ນີ້ເນາະ ແລ້ວກໍເອົາມາຕຳໜ້ອຍໜຶ່ງ ຕຳໜ້ອຍໜຶ່ງ ແລ້ວກໍເອົາມາຜັດພີ່ນ້ອງ. ນີ້ ຫວ່າງນີ້ຄືຫວ່າງຕຳເພິ່ນເນາະ ຫວ່າງຕຳນີ້ເຂົາຮ້ອງອີກຢ່າງໜຶ່ງກໍຄືໂຮງສີເຂົ້າບູຮານພີ່ນ້ອງເນາະ. ລ້ຽງໝູພ້ອມໄດ໋ທາງນີ້ ໝູນີ້ຈະເປັນໝູນ້ອຍໆພີ່ນ້ອງ ໝູຈະບໍ່ໃຫຍ່ ຖ້າມັນໃຫຍ່ສຸດນີ້ຈະໜັກປະມານ 20 ກິໂລເທົ່ານັ້ນເນາະ. ເຫັນບໍ່ ແມ່ມັນຢູ່ໃນກ້ອງເນາະ ໃຫຍ່ສຸດແຫຼະສ່ຳນັ້ນນະ ບໍ່ແມ່ນໝູພັນ ອັນນີ້ຈະເປັນໝູພື້ນບ້ານຂອງຊາວບ້ານເຂົາ ໝູພື້ນບ້ານແທ້ໆເລີຍ. ເຮັດຫຍັງຢູ່ເນາະ? ໂອ້ ຕີພ້າ. ໂອ້ ເອົາ ຂໍເຂົ້າໄປແດ່ເດີ. ໂດຍ ໂອ້ ຕີພ້າ ຕີກ່ຽວ. ໂຕນີ້ຈະເປັນກ່ຽວ ໄວ້ກ່ຽວເຂົ້າ ກ່ຽວເຂົ້າ ກ່ຽວຫຍ້າເນາະພໍ່ເນາະ. ຢູ່ໄຮ່ຢູ່ສວນເນາະ ເຮັດເອງເນາະ. ທາງນີ້ນີ້ເພິ່ນຈະຕີເອງເດ້. ສ່ວນຫຼາຍຄົນໃນໝູ່ບ້ານຈະເປັນຊ່າງຝີມືລ້ວນໆ ພີ່ນ້ອງ ທີ່ວ່າເຂົາຮຽນເຮັດເອງເນາະ ເຮັດເອງ ຕີເອງ ໃຊ້ເອງ. ໂຕນີ້ຈະເປັນກ່ຽວ ຫຼືວ່າຈະເປັນພ້າງໍ. ອັນນີ້ນີ້ຈະເປັນເຄື່ອງເປົ່າລົມ. ເອົາ ນີ້ ເຫັນບໍ່ ເພິ່ນຊຸບເຂົ້າໄປແບບຊີ້ ແລ້ວກະເຄຍຖ່ານໃສ່. ຈັ່ງໃດ? ເອົາ ຈະເປັນເຄື່ອງເປົ່າລົມໂອໂຕ້ມື ເຮັດເອງ ເຮັດເອງເນາະ ອັນນີ້. ໂອ້ ຢ້ຽມພີ່ນ້ອງ ເກັ່ງ. ເຫັນບໍ່? ທາງນັ້ນຈະໝູນຄືນໃຫ້ລົມເຂົ້າມານີ້ ທາງນີ້ໄຟມັນຈະລຸກຂຶ້ນ. ການຕີພ້າແບບຊີ້ນີ້ ສ່ວນຫຼາຍມັນຈະບໍ່ມີແລ້ວເດ້ພີ່ນ້ອງ ຈະບໍ່ມີແລ້ວເນາະ. ຢູ່ທາງບ້ານເຮົານີ້ຈະບໍ່ໄດ້ຕີແລ້ວ ຊື້ເອົາ. ແຕ່ທາງເພິ່ນນີ້ ພ້າເພບໍ່ ພ້າຂາດ ພ້າຫາດຕ່າງໆນີ້ ເພິ່ນຈະເຮັດໃໝ່ໝົດ ເພິ່ນຈະເອົາມາຕີໃໝ່ ເຮັດໃໝ່ເນາະ. ເຫັນບໍ່? ນີ້ ຕີແລ້ວກໍໃສ່ດ້າມ. ອ້ ຕີຕຶບເນາະ ແຮງອີ່ຫຼີພໍ່ນີ້ເນາະ. ສຸດຍອດພີ່ນ້ອງ. ຕົວນີ້ຈະເປັນເຄື່ອງຕີພາແບບບູຮານເພິ່ນເດ້. ຕົວເພິ່ນຮ້ອງນະຈະເປັນລູກລະເບີດ ລູກປືນໃຫຍ່ ຕົວເພິ່ນຮ້ອງນະ. ລູກລະເບີດ ລູກລະເບີດເນາະພໍ່ເນາະ ແມ່ນບໍ່? ແມ່ນ. ເປັນລູກລະເບີດເດ້ ລູກປືນໃຫຍ່ແຕ່ສະໄໝສົງຄາມໂຮຈິມິນ. ຢູ່ລາວເຮົາມັນຈະມີຫຼາຍພີ່ນ້ອງ ແຕ່ວ່າຕົວນີ້ນີ້ຈະບໍ່ມີຊະນວນລະເບີດແລ້ວແຫຼະ ມັນແຕກແລ້ວ ມັນແຕກແລ້ວ ເພິ່ນກໍເກັບມາ ເກັບມາແລ້ວກໍມາຝັງໄວ້ ໄວ້ພື້ນຈັ່ງຊີ້ ເອົາໄວ້ມາຕີພານີ້ ເຫັນບໍ່? ພີ່ນ້ອງ ນີ້ກໍຄືວິຖີແບບຊົນເຜົ່າເຮົາ ຫຼືວ່າວິຖີຊົນນະບົດນັ້ນເອງເນາະ ທີ່ວ່າມື້ນີ້ບ່າວໂນດໄດ້ມີໂອກາດໄດ້ມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ຄືຫຼັກໆຢູ່ທາງບ້ານເພິ່ນນີ້ ເລື່ອງຫັດຖະກຳ ເລື່ອງເຮັດສິນຄ້າຫັດຖະກຳນີ້ ເພິ່ນເຮັດເປັນໝົດພີ່ນ້ອງ ບໍ່ວ່າຈະເປັນການສານຕິບເຂົ້າ ສານພາເຂົ້າພີ່ນ້ອງ ຫຼືວ່າຈະເປັນສານກະຕາດພັດເຂົ້າເນາະ ຫຼືວ່າຈະເຮັດຄົກພີ່ນ້ອງ ຕ່າງໆ ເຮັດເຮືອນຕ່າງໆນີ້ ຊາວບ້ານເຂົາຈະເຮັດເອງເນາະ. ນອກຈາກນັ້ນກໍຄືການຕີພ້າ ຕີມີດ ຕີກ່ຽວ ກ່ຽວເຂົ້າ ຫຼືວ່າຕີເຄື່ອງມືການຖາງໄຮ່ເນາະ ເພິ່ນກໍຈະເຮັດເອງໝົດເລີຍນະພີ່ນ້ອງເອີຍເນາະ. ອັນນີ້ກໍເປັນຝີມືຂອງຊາວບ້ານເພິ່ນ ຝີມືລ້ວນໆ ພີ່ນ້ອງເນາະ. ຖ້າວ່າປຽບທຽບກັບໃນເມືອງເຮົານີ້ເຮັດບໍ່ໄດ້ພີ່ນ້ອງເນາະ. ຕົວນີ້ນີ້ເພິ່ນຈະສືບທອດມາແຕ່ລຸ້ນພໍ່ລຸ້ນແມ່ໃນການຕີພ້າຕີມີດພີ່ນ້ອງ.